ໃກ້ຊິຮອດມື້ຮອດຍາມແລ້ວພີ່ນ້ອງເອີຍ. ຊື້ກະສອບມາໃສ່ສິ່ງໃສ່ຂອງໄວ້ແລ້ວພີ່ນ້ອງເອີຍ. ເມຍຜົມກໍໄດ້ ມື້ນີ້ໄດ້ມາເກັບສິ່ງເກັບຂອງແລ້ວພີ່ນ້ອງ ກັບຕຽມມ້ຽນຫ້ອງມ້ຽນຫຍັງ. ນີ້ແຫຼະພີ່ນ້ອງເອີຍ ຊື້ມາຈັກກະສອບນີ້ ຊື້ມາສອງກະສອບນີ້ ອັນນີ້ກະສອບໜຶ່ງ ເຂົາເອີ້ນສອບຫຍັງລະບໍ່ຈັກ ກະສອບປ່ານບໍ ສອບຫຍັງເຂົາເອີ້ນບໍ່ຈັກພີ່ນ້ອງເອີຍ. ກະສອບສີ ອັນລະເທົ່າໃດ 120 ເນາະພີ່ນ້ອງເນາະ. ຊິໃສ່ສອງກະສອບເມືອ ແລ້ວກໍຊິມ້ຽນຫ້ອງມ້ຽນຫຍັງ ບ່ອນນອກບ່ອນນອນກໍຊິເກັບໄວ້ໃຫ້ພີ່ເຂີຍເນາະ. ສະບາຍດີ ສະຫວັດດີເດີພີ່ນ້ອງທັງຝັ່ງໄທຝັ່ງລາວທີ່ເຄົາລົບຮັກ ຜົມກ້ອງຫຼ້ານານ້ອງໂດນເນາະພີ່ນ້ອງເນາະ. ໃກ້ຊິຮອດມື້ຮອດເວັນແລ້ວພີ່ນ້ອງເອີຍເນາະ. ຫຼາຍໆຄົນອາດຊິໄດ້ກັບແລ້ວແຫຼະປານນີ້ເນາະ. ຫຼາຍໆຄົນເຂົາເຈົ້າກໍໄດ້ຢຸດງານຢຸດຫຍັງແລ້ວ ບາງຄົນເນາະ ກໍຄືຊິເມືອເຮັດນາປີນີ້. ໂອ້ຍເນາະພີ່ນ້ອງເນາະ ເບິ່ງກັນໄປກ່ອນເດີພີ່ນ້ອງເອີຍ. ຊ່ວງນີ້ບາງທີກໍບໍ່ໄດ້ລົງຄລິບລົງຫຍັງໃຫ້ພີ່ນ້ອງໄດ້ຕິດຕາມຮັບຊົມເລີຍ ບໍ່ໄດ້ຫາຍໄປທາງໃດພີ່ນ້ອງຄັບ. ບາງມື້ກໍບໍ່ມີແນວຊິຖ່າຍເນາະພີ່ນ້ອງເນາະ. ແຕ່ມື້ນີ້ໄດ້ມາເກັບສິ່ງເກັບຂອງແລ້ວພີ່ນ້ອງຄັບ ຕຽມມ້ຽນຫ້ອງມ້ຽນຫຍັງ ກໍເຫຼືອແຄ່ຖ້າອັນນ້ອງພີ່ເຂີຍເນາະ ເພິ່ນມາແຕ່ເຮັດງານເນາະ. ເພາະວ່າເພິ່ນກໍລາອອກຈາກໂຮງງານເນາະ ມາຢູ່ບ້ານເນາະ. ເຮົາກໍໄດ້ເມືອອັນເບິ່ງຜູ້ເຖົ້າຢູ່ບ້ານ ລາວກໍມາເບິ່ງຜູ້ເຖົ້າຢູ່ບ້ານລາວເນາະ ນ້ອງພີ່ເຂີຍກໍໄດ້. ເພາະວ່າພີ່ເຂີຍລາວກໍມີອີກຫຼານໜຶ່ງ ອັນນີ້ກໍເປັນຫຼານຂອງນ້ອງພີ່ເຂີຍ ວ່າຊັ້ນ ແລ້ວຍົກໃຫ້ເປັນຂອງນ້ອງລາວເນາະພີ່ນ້ອງເນາະ. ເຮົາກໍຊິໄດ້ເມືອສ້າງເນື້ອສ້າງໂຕຢູ່ບ້ານຕົວເອງເນາະ ທາງບ້ານເມຍພຸ້ນແຫຼະ ຢູ່ນຳພໍ່ນຳແມ່ນຳ ເອົາຄວາມອົບອຸ່ນຈາກພໍ່ຈາກແມ່ ຈາກລູກຈາກເຕົ້າ ຫາຫຼໍ່ລ້ຽງ ຫາອາຊີບພໍພຽງ ແຖວຢູ່ບ້ານກໍພໍໄດ້ເຮັດໄດ້ຢູ່ໄດ້ກິນຢູ່ພີ່ນ້ອງ. ອາຊີບມັນອາດມີຍາກແດ່ຈັກໜ່ອຍ ກໍຊິພໍໄດ້ຢູ່ໄດ້ກິນ ຄ່ອຍໆເຮັດເອົາເນາະ ປູກຝັງລ້ຽງສັດຕ່າງໆນານານີ້ແຫຼະ ເຮັດພໍໄດ້ຢູ່ໄດ້ກິນໃນບ້ານໃນເມືອງເຮົາເນາະ. ເພາະວ່າເຮົາກໍບໍ່ໄດ້ມີຄວາມຮູ້ມາກມາຍເນາະພີ່ນ້ອງເນາະ ບໍ່ໄດ້ມີແບບລາຍໄດ້ເປັນຫຼັກຄືຄົນອື່ນເນາະ ແຕ່ວ່າເຮົາຊິມາປຽບທຽບຄົນອື່ນກໍບໍ່ໄດ້ ຄືວ່າແຫຼະ. ນີ້ແຫຼະພີ່ນ້ອງເອີຍ ຊື້ມາຈັກກະສອບນີ້ ຊື້ມາສອງກະສອບນີ້ ອັນນີ້ກະສອບໜຶ່ງ ເຂົາເອີ້ນສອບຫຍັງລະບໍ່ຈັກ ກະສອບປ່ານບໍ ສອບຫຍັງເຂົາເອີ້ນບໍ່ຈັກພີ່ນ້ອງເອີຍ. ກະສອບສີ ອັນລະເທົ່າໃດ 120 ເນາະພີ່ນ້ອງເນາະ. ຊິໃສ່ສອງກະສອບເມືອ ແລ້ວກໍຊິມ້ຽນຫ້ອງມ້ຽນຫຍັງ ບ່ອນນອກບ່ອນນອນກໍຊິເກັບໄວ້ໃຫ້ພີ່ເຂີຍເນາະ ໄວ້ໃຫ້ເອື້ອຍໃຫ້ຫຍັງ. ແລ້ວກໍຕູ້ເສື້ອຜ້າ ເປັນຕູ້ຜ້າທຳມະດາເລີຍພີ່ນ້ອງ. ແລ້ວກໍຫ້ອງຫຍັງນີ້ພີ່ນ້ອງຄັບ ຊື້ເຄື່ອງປັ່ນໄວ້ ຊື້ເຄື່ອງປັ່ນວ່າຊິໄປເປີດຮ້ານຂາຍນ້ຳປັ່ນນ້ອຍໆ ຍາມຮ້ອນໆ ພໍໄດ້ເຮັດຂາຍ ໃຫ້ເມຍເຮັດຂາຍ ຕົວເອງກໍຊິໄປຫາເຮັດໄຮ່ໃສ່ສວນເນາະ ໄປສວນກັບພໍ່ເຖົ້າ ຄິດວ່ານະ ແລ້ວກໍເຮັດໄຮ່ໃສ່ນານີ້ແຫຼະພີ່ນ້ອງເອີຍ. ເຮັດແບບນີ້ແຫຼະ ບ້ານເຮົາມັນບໍ່ໄດ້ມີຫຍັງຫາຫຼາຍເນາະ ເຮົາກໍເຮັດໄປຕາມບ້ານເມືອງເພິ່ນພາເຮັດເນາະ ກໍຄືອັນປູກມັນນີ້ແຫຼະ ປູກມັນ ປູກເຂົ້ານີ້ ເຮັດຫຼາຍກໍໄດ້ຫຼາຍ ເຂົາເຈົ້າວ່າ ແຕ່ກໍຕ້ອງເບິ່ງລາຄາປີໜ້າວ່າລາຄາມັນຊິດີບໍ່ເນາະ. ແຕ່ວ່າປີນີ້ນະ ຜ່ານໄປແລ້ວກໍຄືມັນບໍ່ດີປີນີ້ເນາະພີ່ນ້ອງເນາະ ກໍຜ່ານໄປແລ້ວ ກໍບໍ່ເປັນຫຍັງດອກ ຄິດວ່າກໍຄ່ອຍເຮັດໄປ ເພາະວ່າມັນບໍ່ມີແນວເຮັດແນວຫາພີ່ນ້ອງເອີຍ ຊິວ່າຈັ່ງໃດເນາະ ເວົ້າຫຍັງເພິ່ນບໍ່ໄດ້ເດ້ເນາະ ແຕ່ເຮົາກໍເຮັດສູ້ໄປ ຫາຢູ່ຫາກິນຕາມວິຖີຊີວິດບ້ານເຮົາເນາະ ມັນບໍ່ໜັກໜາດອກ ຄິດວ່າໄດ້ມີເຂົ້າມີນ້ຳກິນ ຫາເງິນຊື້ກັບເຂົ້າກັບນ້ຳ ພໍໄດ້ຢູ່ໄດ້ກິນ ເຮືອນຊານກໍພໍຢູ່ພໍເຊົາຢູ່ ຄັນວ່າມີກໍຈັ່ງຕໍ່ເຕີມເອົາ ຈັ່ງເຮັດເອົາເນາະພີ່ນ້ອງເນາະ. ຄິດສ່ຳນີ້ແຫຼະ ຜົມນະບໍ່ໄດ້ຄິດຫຍັງມາກມາຍ ເພາະວ່າຄິດຫຼາຍມັນກໍເປັນໄປບໍ່ໄດ້ເນາະ ກໍຄືທຸກມື້ນີ້ມັນຫາເງິນຍາກອີ່ຫຼີເນາະ. ເວົ້າໄປກໍຊິວ່າເວົ້າໂພດເວົ້າໂພອີກ ບາງຄົນກໍຊິວ່າ ຂ້ອຍກໍຍັງພໍຫາໄດ້ຢູ່ ບາງຄົນກໍຊິວ່າ ບາງຄົນຫາໄດ້ກໍຫາເນາະ ເອົ້າ ມັນຫາພໍໄດ້ຢູ່ໄດ້ກິນເນາະ ຊິພໍເຮັດພໍສ້າງຫຍັງມັນກໍພໍກະເທີນເນາະ. ຖ້າວ່າໄປເຮັດໄປອັນນີ້ເນາະ ເຮັດອັນນີ້ ເຮັດ ບັດບໍ່ມີເງິນຊິໄປຕໍ່ທຶນເຮັດອັນນີ້ອີກເນາະ ບໍ່ມີເງິນນອນຖົງ ບາງຄົນກໍວ່າປະມານນີ້ເນາະ. ຄືຂ້ອຍກໍບໍ່ມີເງິນນອນຖົງ ກໍເຮັດໄປເລື້ອຍໆ ຈັກຊິເຮັດຊິຫາຫຍັງກໍໄປເບິ່ງນຳກັນກ່ອນເນາະພີ່ນ້ອງເນາະ. ຝາກກົດຕິດຕາມໄວ້ນຳເນາະ. ດຽວຊິໄປເບິ່ງທາງນອກເນາະ ຖາມເມຍເບິ່ງລາວ ຊື້ເສື້ອຜ້າມາຕຽມໄວ້ ລາວຊິເຮັດຈັ່ງໃດເນາະ. ລາວຊິຝາກນຳລົດບໍ່ເມືອ ຫຼືຈັ່ງໃດເນາະພີ່ນ້ອງເນາະ. ບໍ່ຮູ້ນຳລາວວ່າລາວຊິເອົາໄປຈັ່ງໃດເນາະ. ຖ້າວ່າເມືອທາງບ້ານຜົມກໍງ່າຍໆເນາະ. ຄືໄດ້ຍິນຂ່າວວ່າຊິເມືອບ້ານແມ່ນບໍ່? ຕຽມສິ່ງຕຽມຂອງໄວ້ແລ້ວບໍ່? ໂອ້ ແນວຄືຕຽມໄວແທ້. ຍັງບໍ່ທັນຮອດມື້ເມືອກໍຕຽມເລີຍ. ເອົາ ພີ່ນ້ອງເອີຍ ຕຽມໄວຂະໜາດໃດເມຍຜົມນະ. ລາວເປັນຄົນຮອບຄອບເນາະ ກໍຕ້ອງໄດ້ຈູນນຳ ລາງເທື່ອກໍໄດ້. ຊິຝາກເມືອແມ່ນບໍ່ຂອງນີ້ ຫຼືຈັ່ງໃດ? ຫຼືຖືເມືອເອງ? ຝາກເມືອ. ຝາກເມືອບ້ານເຈົ້າຂອງບໍ່? ບ້ານເຈົ້າຂອງຢູ່ໃສ? ອຸ້ຍ ຢູ່ທ່າແຂກ. ຝາກມາທ່າແຂກເນາະ. ມັນຈັ່ງໃກ້ບໍ່ ຫຼືມັນໄກ? ທ່າແຂກນີ້ໃກ້ຫຼືໄກ? ໄກ. ໄກ. ທາງນີ້ກໍວ່າໄກເຕີບແລ້ວພີ່ນ້ອງເອີຍ ບ້ານເມຍເນາະ. ເພາະວ່າທ່ຽວໄປທ່ຽວມາກໍເກືອບ 500 ກິໂລເນາະ ທ່ຽວໄປທ່ຽວມາ ຄັນຊິບໍ່ກວ່າເນາະ. ຈາກບ້ານເມຍຜົມກັບບ້ານຜົມເນາະ ຄືວ່າໄກກັນເຕີບນະ. ຄືວ່າໄປແຕ່ລະເທື່ອນີ້ ປາດໂທ້ ອອກແຕ່ເຊົ້າ ບາງທີກໍຮອດບ່າຍ ໂອ້ຍ ຈະຕີຫຍັງລະຕິແຫຼະ. ຮອດບ່າຍພຸ້ນເດ້ ໄປເມືອແຕ່ລະເທື່ອ. ແຕ່ກໍຄ່ອຍຂີ່ເມືອ ລົດເຮົາມັນກໍບໍ່ຄ່ອຍດີເນາະ. ບາງທີກໍໄປຕອນແລກໆເນາະ ເມືອນະ ໂຄດທໍລະມານເລີຍ ປ່ຽນຢາງລົດຈັກແມ່ນຈັກເສັ້ນເນາະ. ຂີ່ໄກໆ ເຈັບກົ້ນເຈັບດາກຊະໜ້ອຍລະເນາະ. ຄົນອ້ວນໆແດ່ເນາະ ຂຶ້ນໂນນນີ້ຍາກເລີຍເນາະ. ຂຶ້ນອີ່ຫຍັງ ຂຶ້ນເຂົາບໍ ຂຶ້ນພູຂຶ້ນເຂົານ້ອຍໆ ຂຶ້ນຍາກເລີຍ ລົດເວັບຈີນນະພີ່ນ້ອງເອີຍ. ໂອ້ຍວ່າ ບາງທີກໍປ່ຽນຢາງແບບ ອັນຈັ່ງໃດກໍເວົ້າໃຫ້ພີ່ນ້ອງຟັງ ປ່ຽນຢາງຕອນເຮົາລົງມາເນາະ ປ່ຽນຢາງສາມເສັ້ນເນາະ ຢາງໃນນະພີ່ນ້ອງເອີຍ ມັນແຕກ ຢາງມັນແຕກ ມັນຮົ່ວ. ບາດເຮົາຂີ່ຍາມແລ້ງນະ ມັນຮ້ອນນະ ຫຼົບໄປຫຼົບມາ ລົງມາປູກມັນປູກຫຍັງຢູ່ທາງບ້ານຜົມນະ ຢາງມັນແຕກເນາະ ຈັກໜັກຄົນຫຼືວ່າໜັກຂອງດອກເນາະ. ແລ້ວກໍຂີ່ໄກອີກ ວ່າຊັ້ນ ຂີ່ໄກເພື່ອຊິຮອດບ້ານ ໂອ້ຍ ທໍລະມານຫຼາຍ. ຫົນທາງກໍບາງທີກໍໂຕນຂຸມ ໂຕນຂຸມບໍ່ລຸກປຸກປັກ ຈົນບາງທີກໍຈົນແມັກແຕກ ແມັກງໍ ແມັກຫຍັງເຂົາເອີ້ນ ໂອ້ ແຕ່ກໍເຮັດໃຈໄດ້ເນາະພີ່ນ້ອງເນາະ. ເມືອນີ້ເຮັດຫຍັງແລ້ວ? ເມືອພໍດີ ລົງນາພໍດີ ລົງນາປູກມັນ ເພາະວ່າປີນີ້ເຂົາເຈົ້າປູກຫຼ້າຈັກໜ້ອຍພີ່ນ້ອງເອີຍ ວ່າອີ່ຫຍັງ ຝົນມັນບໍ່ຕົກເນາະ ປີນີ້ຝົນບໍ່ຕົກເລີຍ ມັນກ່ຽວຫຍ້າ ເພາະວ່າປີນີ້ຝົນບໍ່ຕົກເລີຍເນາະ. ດຽວນີ້ກໍຝົນກຳລັງຕົກໜ້ອຍໜຶ່ງ ເຂົາວ່າຝົນຕົກໜ້ອຍໜຶ່ງ ໄດ້ຍິນອີ່ແມ່ໂທມາ ມື້ມີແຕ່ວ່າມັນໜາວນີ້ແຫຼະເນາະ ຊ່ວງໜຶ່ງ 3-4 ມື້ກ່ອນມັນໜາວ ເພິ່ນວ່າ ໂທມາຫາຜົມ ລາວກໍເປັນຫ່ວງໃດ ຊ່ວງໄດ້ຍິນຂ່າວວ່າອີ່ຫຍັງເກາະ ຢູ່ໃນກຸງເທບ ແຜ່ນດິນໄຫວລາວວ່າເນາະ ລາວກໍໂທມາຫາລູກນະ ໂທຫາ ເພາະວ່າອີ່ພໍ່ກໍຢູ່ກຸງເທບນະ ຕອນລາວກໍຊິເມືອວັນທີເທົ່າໃດລາວກໍບໍ່ຈັກນະ ອີ່ພໍ່ກັບນ້ອງຊາຍເນາະ ຢູ່ທາງກຸງເທບ ລາວກໍພາກັນກັບແຫຼະເນາະ ມາຫຼິ້ນສົງການເພິ່ນວ່າ ຊິມາປູກມັນປູກຫຍັງເຮັດນານຳນັ້ນແຫຼະພີ່ນ້ອງເອີຍ ວ່າລົງໄຮ່ລົງນາແຫຼະ ກໍຕ້ອງເຮັດໄຮ່ເຮັດນາແລ້ວບັດນີ້ ຜົມຕິເນາະ ໄຖນາບໍ່ທັນເປັນຢູ່ດຽວນີ້ ບໍ່ແມ່ນເວົ້າອີ່ຫຼີເດ້ ໄຖນາບໍ່ທັນເປັນຢູ່ ໄຖປີດຽວກໍຖິ້ມລົດໄຖໃຫ້ພໍ່ເຖົ້າ ແລ່ນນຳກົ້ນ ເມື່ອຍແຮງເລີຍ ຍ່າງບໍ່ໄຫວເລີຍເດ້ ຍ່າງບໍ່ໄຫວເລີຍ ເມຍກໍເບິ່ງຄືຊິບໍ່ໄດ້ນອນນີ້ພີ່ນ້ອງເອີຍ ໄປນອນໄປ ໄປຫາຫຼັບຫານອນໄປເນາະ ພີ່ນ້ອງເນາະ. ເອົາ ພີ່ນ້ອງຄັບ ຝາກຕິດຕາມເຮົາສອງຄົນແດ່ເດີ ດຽວຈັ່ງໃດກໍຊິມີຄອນເທັນໃຫ້ພີ່ນ້ອງໄດ້ເບິ່ງຫຼາຍໆຄອນເທັນແຫຼະ ເມືອບ້ານເນາະ ຄິດວ່າໄປເບິ່ງຕາມວິຖີຊີວິດການເປັນຢູ່ເຮົາສອງຄົນ ແລ້ວກະໃນຄອບຄົວນີ້ແຫຼະພີ່ນ້ອງເອີຍ ກໍບໍ່ໄດ້ມີຫຍັງດອກ ການເຮັດຢູ່ເຮັດກິນແຕ່ລະມື້ແຕ່ລະເວັນ ການໃຊ້ຊີວິດການເປັນຢູ່ໃນຊົນນະບົດບ້ານເຮົາເນາະ ທີ່ຍັງຄົງ ຍັງເປັນທຳມະຊາດຢູ່ ຍັງບໍ່ໄດ້ ຄວາມຈະເລີນຍັງບໍ່ໄດ້ເຂົ້າຮອດ ບາງຄົນເພິ່ນກໍຢາກເຂົ້າເບິ່ງໃນມຸມແບບນັ້ນນະ ແບບບ້ານເມືອງເຮົາທີ່ຍັງຫຼົງເຫຼືອຢູ່ເນາະ ທີ່ຍັງບໍ່ໄດ້ຖືກທຳລາຍທາງດ້ານເສດຖະກິດສັງຄົມຕ່າງໆນານາເນາະ ຍັງບໍ່ໄດ້ເຂົ້າຮອດເນາະພີ່ນ້ອງເນາະ ມັນກໍຊິມີໃນຈຸດໆນັ້ນໃຫ້ເຮົາໄດ້ເບິ່ງໄດ້ແຍງເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງຄັບ ຖ້າເວົ້າຜິດພາດປະການໃດຕ້ອງຂໍໂທດຂໍອະໄພເດີພີ່ນ້ອງຄັບ. ໄປ ຄືຊິບໍ່ໄຫວແລ້ວເມຍຜົມ ໄຂ້ຄູລູຄູລູຂຶ້ນ. ໂອ້.